ເປັນຈັ່ງໃດອ້າຍນ້ອງເຮົາ? ໂອ້ ສະພາບແຕ່ລະຄົນ ຄັກອີ່ຫຼີ ມາອາບຂີ້ຝຸ່ນ ອາບຂີ້ຝຸ່ນເລີຍ. ເບິ່ງສ່ຽວເຮົາອີກບາດນີ້. ໂອ້ ເຮີ້ຍ ທາຄຣີມອີ່ຫຍັງມາ? ມັນຄືແດງຄັກແທ້. ຮະ? ມັນຄືແດງຄັກແທ້. ຄຣີມອົບຜິວ ຕ້ອງເບິ່ງເສື້ອນີ້ ປ່ຽນສີແລ້ວ. ໂອ້ ໝວກກະເພທຸກຄົນເອີຍ. ສະບາຍດີພໍ່ແມ່ພີ່ນ້ອງເບິດທຸກຜູ້ທຸກຄົນ. ຕອນນີ້ເຮົາຊິເດີນທາງໄປຜາບັງ ເຂດຊົນນະບົດ ເມືອງເຊໂປນ ແຂວງສະຫວັນນະເຂດ. ໃນເສັ້ນໄລຍະທາງໃນການເດີນທາງຂອງເຮົານີ້ ຕັ້ງແຕ່ເມືອງເຮົາໄປກະປະມານ 100 ກິໂລ ລວມທັງເມືອງພີນ ເຊໂປນ ແລ້ວກະຫຍັບເຂົ້າໄປອີກ ເປັນການເດີນທາງສາມຄົນ ບ່າວທິດ ບ່າວບິນລີ ແລ້ວກະໂຕເຮົາເອງ. ມື້ນີ້ເຮົາຊິພາໄປເບິ່ງກິດຈະກຳອີ່ຫຍັງເນາະ ການຜະຈົນໄພຂອງພວກເຮົາທັງສາມໜຸ່ມ ວ່າມັນຊິຕື່ນຕາຕື່ນໃຈສ່ຳໃດ. ເຮົາກໍເປັນຄັ້ງທີສອງແລ້ວທີ່ໄດ້ໄປນີ້ ທີ່ໄດ້ມາທາງພີ້. ອັນນີ້ກໍຄືພາບ່າວບິນລີ ບ່າວທິດໄປນຳ ເພື່ອຫາປະສົບການໃໝ່ໆ. ເອົ້າ ໄປເບິ່ງນຳກັນເລີຍເນາະ. ນີ້ບ່ອນນອນລາວແຕ່ເນາະ ລາວນອນຢູ່ລຸ່ມນີ້. ອ້າວ ລາວຖືກໂສ້ບໍ່? ເອີ ແປນໝົດ. ເອີ ແບບໂສ້ເຂົາລ່າມລາວໄວ້ເດ້. ເອົາ ລາວກິນຫຍັງ? ເຮົາກາຍມາໃນທາງກັບທີມງານເນາະ ກໍເລີຍເຫັນພີ່ນ້ອງ. ເຮົາຜ່ານມາກໍເລີຍເຫັນ. ກິນຫຍັງ? ລາວຖືກລ່າມ ລາວຕົ້ມເຂົ້າກິນ ລາວຖືກລ່າມໂສ້ລາວນີ້ໄດ໋. ລາວເປັນອີ່ຫຍັງວະ? ຢ້ານລາວແບບບໍ່ປົກກະຕິຫັ້ນນະເຮີ້ຍ. ແລ້ວກໍພີ່ນ້ອງກໍເລີຍໃສ່ໂສ້ໃສ່ຫຍັງໄວ້. ປາກກະບາບລາວ ເຮົາແນມມາແລ້ວ ຄິດວ່າລາວຄົນຖາງຟືນຊື່ໆໃດ໋. ເອີ ໂຕເຄີຍແນມມາຕອນນັ້ນບໍ່? ມື້ກີ້ນີ້ເຮົາວ່າຊິແວ່ແລ້ວ. ເຮົາຄິດວ່າລາວຈູດຖ່ານບໍ່? ເອີ ຄືກັນ. ເຮົາວ່າປົກກະຕິແຖວນີ້ມັນ ເຂົາເຈົ້າຊິບໍ່ໃຊ້ຖ່ານ ແລະເຫັນເຂົາເຈົ້າກອງໄມ້ແບບນີ້ ເຮົາຄິດວ່າເຂົາເຈົ້າຈູດຖ່ານ ກໍເລີຍ ແປກນະ. ລາວໄດ້ເຮັດນີ້ເນາະ. ແມ່ນໆ ໜ້າຈະເປັນລາວ ພາກັນແວ່ມາເບິ່ງກັນນະ ແວ່ມາເບິ່ງກໍພໍດີເຫັນ ລາວຖືກລ່າມໂສ້ໄດ໋. ແມ່ນ ໆ. ເຮີ້ຍ ໄດ້ມີບໍ່ເຮີ້ຍ ເອົາໃຫ້ລາວແດ່ເດີ. ເອີ ເບິ່ງເອົາມີ ເອີ ມີມີບໍ່ ໂຕມີບໍ່ ໃຫ້ລາວຢູ່ຈັກຫໍ່ສອງຫໍ່ເວີຍ. ເອົາໃຫ້ລາວແດ່. ເອົາມີ ອັນນີ້ນີ້ໜ້າຈະເປັນບ່ອນນອນລາວເດີນີ້ເດີ. ເອີ ບ່ອນນອນລາວນີ້ເປັນເຮືອນລາວໄດ໋ນີ້ໄດ໋. ກະໂຕບ່ອນລາວນອນລາວໄດ໋ນະ. ເພາະວ່າມັນແປນເດ້ພີ່ນ້ອງເອີຍ. ນີ້ເດ້ ອັນນີ້ກໍເປັນທາງເຂົ້າ ເປັນແປນທາງເຂົ້າເລີຍ. ອັນນີ້ນະ ກາງຄືນລາວໜ້າຈະເອົາລົງມາປູ ແລ້ວກໍນອນຢູ່ນີ້. ແຕ່ວ່າໜ້າຈະ ຄືວ່າແລ້ວ ລົດແລ່ນໃຫຍ່ແລ່ນກາຍ ມັນກໍຂີ້ຝຸ່ນຕິດເລີຍເນາະ. ນີ້ຊິມີລາວຢູ່ໃນ ນີ້ ລົດໄຟລາວ ແຕ່ວ່າລາວຖືກລ່າມໂສ້ໄວ້ໄດ໋ ລ່າມແຂ້ງ. ຖືກໄຟບາດ ຖືກໄຟລວກ. ອ້າຍ ຖືກ ໂຕ ເບິ່ງແດ່ ໃຫ້ເວີຍ. ເອີ ເປັນຫຍັງດອກ ເພິ່ນກໍຮູ້ຈັກ ເອົາມີມາໃຫ້ເດີ. ເອີ ລາວກໍຮູ້ຈັກຄວາມຢູ່. ຈັບເອົາເດີ ຈ້າເດີ. ເອົາໄວ້ກິນເດີ ແມ່ເຖົ້າເດີ. ບາດເບິດ ຈ້າເດີ ຖືກໄຟ ເອົາໄວ້ຈ້ານະ. ກິນຫຍັງອັນນີ້ນະ? ໝາກນາວ. ໂອ້ຍ ຕຳ ມ້ຽງ ມ້ຽງບໍ່? ມ້ຽງ. ເອີ ໄປຈ້າມ້ຽງ ຈ້າມ້ຽງບໍ່? ຂອງກິນລາວພີ່ນ້ອງ. ບໍ່ໄດ້ກິນ ລາວກໍ ລາວຮູ້ຢູ່ ບໍ່ມີເຂົ້າ. ໂດຍເດ້ ໂດຍເດ້ບໍ່? ໂດຍ ລາວບໍ່ຮູ້. ຊຶ່ງເຮົາກໍບໍ່ຮູ້ສາເຫດເນາະ ທີ່ວ່າລາວມາເປັນແບບນີ້ນະພີ່ນ້ອງເອີຍ ແຕ່ວ່າຄິດວ່າ ເຫັນແລ້ວສົງສານ ຄິດວ່າພີ່ນ້ອງລາວຄົງຊິມີເຫດຜົນນະເຮີ້ຍເນາະ ແຕ່ເຮົາຄິດວ່າລາວໜ້າຈະບໍ່ປົກກະຕິນະເຮີ້ຍ ແລະຢ້ານແບບໄປກໍ່ຄວາມວຸ່ນວາຍໃຫ້ຜູ້ນັ້ນຜູ້ນີ້ແຫຼະ ພີ່ນ້ອງກໍເລີຍລ່າມໂສ້ໄວ້ ເພາະວ່າຢ້ານແບບຄວາມໝາຍລາວໄປກໍ່ກວນຄົນອື່ນນະນະ. ຄືບໍ່ຊັ້ນກໍຢ້ານລາວໄປນະເຮີ້ຍ ລາວໄປທົ່ວທີບທົ່ວແດນນະນະ. ຢ້ານມັນຕົກນ້ຳຕົກຫຍັງເນາະ. ເອີ ຢ້ານແບບຕົກນ້ຳ ຫຼືວ່າຢ້ານແບບເກີດຫຍັງຕ່າງໆຕໍ່ລາວນະ ຢ້ານເບິ່ງບໍ່ຄຸ້ມ ເຂົາເຈົ້າກໍເລີຍຮັກສາລາວໄວ້ແບບນີ້. ເດີອະ ເດີອະ ເດີອະ. ລາວບໍ່ເຂົ້າໃຈຊັ້ນເລີຍ ນ້ຳກິນລາວ. ບໍ່ ເຮົາຖາມວ່າ ແຕ່ວ່າເຮືອນລາວພັດ ມັນຢູ່ຕົ້ນຫວ້າງເນາະ. ໂອ້ ຕາລຸໂຕນລາວເນາະທຸກຄົນເນາະ ຕາລຸໂຕນລາວ ເປັນຕາສົງສານລາວຢູ່. ອັນນີ້ຄືບ່ອນລາວຢູ່ ບ່ອນລາວນອນ ກໍບໍ່ແມ່ນເຮືອນດອກ ເພາະວ່າລາວບໍ່ປົກກະຕິ ເຂົາກໍເລີຍແຍກມາໃຫ້. ຂະເຈົ້າກໍໜ້າຈະເອົາເຂົ້າເອົານ້ຳເອົາຫຍັງມາໃຫ້ເພິ່ນກິນຕ່າງຫາກ ກໍຄືເພິ່ນບໍ່ປົກກະຕິວ່າຊັ້ນຊະ. ຢູ່ບ້ານເຮົາກໍແບບນີ້ຄືກັນ ຄັນບໍ່ປົກກະຕິ. ເພິ່ນບໍ່ຮ້ອນບໍ່ ຄືວິງໄຟອີກວະ ຮ້ອນໆ. ໂອ້ຍ ມັນເປັນຈິນຕະນາການຂອງລາວແລ້ວ ມັນເຂົ້າສູ່ໂໝດ ແມ່ນ ລາວບໍ່ປົກກະຕິແລ້ວເດ້ ລາວເຂົ້າສູ່ໂໝດອັນນັ້ນລາວແລ້ວ. ແມ່ນລາວບໍ່ຄ່ອຍເວົ້າບໍ່ຄ່ອຍຫຍັງ ຄືວ່າບ່າວທິດມີໃຫ້ເພິ່ນເນາະ ພີ່ນ້ອງ ສາມຫໍ່ ຊຶ່ງເຮົາມານຳກັນ ພີ່ນ້ອງເອີຍເນາະ ທີ່ຮູ້ຈັກເຂົ້າໃຈ ທີ່ຮູ້ຈັກມາກັບອັນນີ້. າມຄັກອີ່ຫຼີວະ. ເຮືອນເດ້ ເຮືອນຢູ່ເທິງຫັ້ນເດ້ ເຈົ້າເຫັນບໍ່? ໂອ້ ຢູ່ເທິງພູ. ເອີ ເຂົາເຈົ້າໄປຕັ້ງຢູ່ເທິງພູເລີຍເດ້. ອັນນີ້ບ້ານຫຍັງເດ້ ເຂົາເຈົ້າເອີ້ນນີ້ເນາະ ບ້ານຫຍັງເດ້ ຟັງກັນ. ພູມັນຊ້ອນກັນ. ງາມຄັກອີ່ຫຼີພີ່ນ້ອງເອີຍ. ອັນນີ້ຄື ທັກທາຍສະບາຍດີເດີ ທາງ. ຢ້ານແຕ່ເຂົາຮອດຄ່ຳ ບໍ່ຮອດຫຍັງ ຢ້ານແຕ່ເຂົາແອບຖ່າຍ. ບໍ່ຖ່າຍຢູ່ແລ້ວ. ເອົາເລີຍກ່ອນ ມື້ນີ້ເຮົາຊິນອນປ່າ ເຮົາຊິດັງໄຟ ນອນຢູ່ແຄມ ແມ່ນບໍ່? ແຄມນ້ຳ. ເອີ ພີ່ນ້ອງ ກັບທັກທາຍສະບາຍດີອີກຄັ້ງເດີທ່ານຜູ້ຊົມເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ. ສະບາຍດີພີ່ນ້ອງເບິດສູ່ຜູ້ ຄົນ. ຄັນຄົນນັ້ນບໍ່ຕິດນະ ສະແດງວ່າມັນບໍ່ໝານ. ມື້ນີ້ມານອນປ່າກັບທາງບ່າວໃຈ ວ່າຊັ້ນ. ຄັກແທ້ວະ ເຈົ້າວ່າ ບັນຍາກາດມື້ນີ້ ໂອ້ ພີ່ນ້ອງ ອາກາດສຽງໜາວໆ ຊິ ເຈົ້າວ່າບໍ່? ແມ່ນບໍ່? ມື້ນີ້ຄັ້ງແລກແມ່ນບໍ່ນີ້ ບ່າວບິລລີມາທາງນີ້? ຄັ້ງແລກ. ຄັ້ງແລກເລີຍເນາະ. ບ່າວໃຈນີ້ຈັກເທື່ອແລ້ວ ບ່າວໃຈນີ້? ສອງເທື່ອ ແຕ່ບໍ່ເຄີຍມາໃຊ້ຊີວິດແບບນີ້. ສອງເທື່ອ. ອໍ ພີ່ນ້ອງ ຕາຍເນາະ ເຂົາເຈົ້າມາຫາກິນເນາະ ທາງພຸ້ນກໍມີຄົນອາບນ້ຳ. ດັງໄຟເຂົ້າໄປນີ້ຈັກໜ້ອຍ ເຮົາຊິ ພີ່ນ້ອງເບິ່ງຄັກໆເດີພີ່ນ້ອງ ເພາະວ່າທາງນີ້ມັນເປັນຜາທາງຫຼັງນີ້ ທາງຫຼັງດັງນີ້ພີ່ນ້ອງ ເປັນຜາ ຜາ ແລະ ຊາວບ້ານເຂົາເຈົ້າຊິມາອາບນ້ຳແລງໆແຖວນີ້ພີ່ນ້ອງ. ມາຫາກິນ. ພີ່ນ້ອງ ແລະມື້ນີ້ບ່າວທິດກັບບ່າວໃຈ ບ່າວບິລລີ ພີ່ນ້ອງ ແລ້ວກໍມາທາງນີ້ ແລ້ວກໍພໍດີຕັ້ງແຄມຢູ່ແຄມຫ້ວຍ. ເຮົາດັງໄຟໃກ້ຫີນນີ້ ມັນຊິແຕກ ເນາະ ພີ່ນ້ອງເອີຍ ແຄມຫ້ວຍ ແລ້ວກໍຊື້ເຄື່ອງເຮັດກິນມາເຮັດກິນພີ່ນ້ອງ. ອັນນີ້ບ່ອນພວກເຮົາຊິ ໃຫ້ພີ່ນ້ອງ FC ໃຫ້ເບິ່ງ ເປັນຜາເດ້ພີ່ນ້ອງ ເນາະ ບ່ອນເຮົາຊິກາງເຕັນນອນໃນມື້ແລງນີ້ພີ່ນ້ອງເອີຍ. ອັນນີ້ເປັນຜາຂ້າງຫຼັງນີ້. ນີ້ ບ່າວໃຈເພິ່ນກໍຫາຟືນຫາຫຍັງເລີຍພີ່ນ້ອງ. ແລ້ວກໍມັນກໍມີບ້ານເຂົາເຈົ້ານຳຢູ່ທາງນີ້ ມັນມີຄົນມາຫາກິນ ກໍຄື ເຂົາເຈົ້າມາສອນມານີ້. ເຄື່ອງມືຂອງພວກເຮົາມາຄົບແລ້ວ ມີຫຍັງແດ່ນີ້? ນີ້ຢູ່ລຸ່ມນີ້ ໝໍ້ແປງໄຟ ເປັນໄຟ ເປັນອັນ ເປັນໄຟອັນ ສາກແບັດໂທລະສັບໄດ້ພີ່ນ້ອງ. ມີເຕັນ ດຽວບ່າວໃຈກາງເຕັນເດີຈັກໜ້ອຍເນາະ. ຖ້າເບິ່ງບ່າວໃຈກາງເຕັນອີກພີ່ນ້ອງຈັກໜ້ອຍເດີ. ຊິພາກັນກາງເຕັນນອນ. ໂອ້ ມາບັນຍາກາດ ປ່ຽນບັນຍາກາດທ່ານຜູ້ຊົມເອີຍ. ມາຫານອນນັ້ນ ແຕ່ວ່າ ໂອ້ ທາງນີ້ກໍງາມເດ້ທາງພີ້. ປ້າໂທ້ ພີ່ນ້ອງ ມື້ນີ້ຊິຊົມໃຫ້ເບິ່ງ. ຄືຕອນນີ້ບ່າວໃຈເພິ່ນກໍຫາໄມ້ຫາຫຍັງເລີຍທ່ານຜູ້ຊົມເອີຍ. ບັນຍາກາດ ຫາໄມ້ຫາຫຍັງດັງໄຟພີ່ນ້ອງເອີຍ. ຊ່ວງນີ້ເພິ່ນດຸ ຊ່ວງນີ້ເພິ່ນດຸແຮງ ບ່າວໃຈເດ້. ໂອ້ ໄປຄູ່ມື້ຖ່າຍຄລິບ. ເອີ ຈັກໄດ້ບໍ່ໄດ້ບໍ່ຈັກເລີຍ. ລຸຍຢ່າງດຽວເນາະ. ລຸຍຢ່າງດຽວ. ນີ້ແຫຼະທ່ານຜູ້ຊົມເອີຍ ເຂົ້າກ້ອງຈັກບາດ. ຢູ່ນີ້ອາດຈະເປັນບ້ານຄົນ ເຮົາໄປນີ້ ເຮົາພາກັນໄປຊື້ຂອງກິນມາ ແຕ່ບໍ່ໄດ້ຖ່າຍຢູ່ພີ່ນ້ອງ. ນີ້ທ່ານຜູ້ຊົມ ບັນຍາກາດ ມີ ແລ້ວກະຢືມໝໍ້ເຂົາເຈົ້າມານຳນີ້. ຢ່າລືມສົ່ງໝໍ້ເຂົາເຈົ້າໄດ້ມື້ອື່ນເວີຍ. ມາເທື່ອໜ້າ ໂອ້ຍ ພາກັນເອົາໝໍ້ເຂົາເຈົ້າມາ ບັດບໍ່ໄດ້ສົ່ງໝໍ້ເຂົາເຈົ້າແຮງແຫຼະ. ສົ່ງແລ້ວມື້ອື່ນນະ ພີ່ນ້ອງເອີຍ. ກໍຄື ບັນຍາກາດ ຫາຟືນມາດັງ. ອະໄລ ບໍ່ແມ່ນເຂົາເຈົ້າຜູກໄວ້ບໍ່? ບໍ່ມີໃຜຜູກດອກໄມ້. ບໍ່ດັງແຮງກໍໄດ້ຕິເຮີ້ຍ. ໂອ້ຍ ເຮີ້ຍ ໃຈເຢັນໆ ເຮີ້ຍ ຄ່ອຍໆ ໃຫ້ມັນລຸກແຮງແລ້ວເວີຍ. ຈັກໜ້ອຍຈັ່ງຂົນໃສ່ນະ ນີ້ໄມ້ຢູ່ທາງແຖວນັ້ນ ຈັ່ງໃສ່ກໍໄດ້. ມັນຊິບໍ່ແຕກບໍ່ໄມ້ໄຜ່? ບໍ່ໃສ່ແຮງກໍໄດ້. ບໍ່ ບໍ່ແຕກ. ທະຍອຍໃສ່ກໍໄດ້. ບໍ່ແຕກ. ເຮົານີ້ຄວນໄປຫາຟືນ ຫຼົວແປັບດຽວມັນໝົດ. ເອີ ເຮົາຫາຕັ້ງແຕ່ມັນຍັງບໍ່ມືດ ມືດຫາບໍ່ໄດ້ນະ. ດຽວເຮົາຊິໄປທາງແຈ ໜ້າຈະມີ. ເອີ ແບບແຖວນີ້ໄຄດອກໄມ້ຫຼາຍຢູ່ແຖວນີ້ເນາະ. ບໍ່ອຶດດອກ. ນີ້ແຫຼະ ຖາມວ່າບ່ອນຊິກາງ ບ່ອນໃດຊິກາງເຕັນນອນນີ້ ຊິກາງເລີຍບໍ່ຈັກໜ້ອຍນີ້? ກາງເລີຍລະ ກາງບ່ອນນີ້. ກາງບ່ອນນີ້ບໍ່? ນີ້ແຫຼະ. ໂອ້ ກາງເຕັນມັນຕ້ອງໃກ້ໝູ່. ບ່ອນນີ້ບໍ່? ບ່ອນນີ້ກໍໄດ້. ໃສ່ເປໂຕນັ້ນ ຢູ່ໃສເປ? ຢູ່ອັນນັ້ນ ຢູ່ລົດບໍ່? ເປນະຜູກຢູ່ນີ້ກໍໄດ້ ເປຜູກໃກ້ໆກັນນີ້ກໍໄດ້ ຜູກແຖວນີ້ແຫຼະ. ນອນໃກ້ກັນກໍຢ້ານນີ້ ບໍ່ຢ້ານດອກ ມັນຢູ່ນີ້ມັນກໍ ເອົາຄອບເຈົ້າຖິ່ນເຈົ້າຖານເພິ່ນ. ຄົນໃນຍາມມື້ເຊົ້າເດີ. ຕອນນີ້ຢູ່ທີ່ ອັນນີ້ເຂົາເອີ້ນວ່າເຊບັ້ງໄຟເນາະ ຫ້ວຍຜາບັງ ເມືອງເຊໂປນ ແຂວງສະຫວັນນະເຂດເນາະ. ກໍຖືວ່າບັນຍາກາດງາມແຮງ. ມື້ຄືນນີ້ເຮົານອນຢູ່ທາງມົງແຈພຸ້ນ ພໍດີຢູ່ລຽບແຄມພູແຄມຜາເລີຍຕອນນີ້ນະ. ເຮົາມາກັບບ່າວທິດ ແລ້ວກະບ່າວບິລລີກ່ອນ ຄືວ່າ ກະດອກຫຼຸດເລີຍ ກະດອກຫຼຸດເອົາແລ້ວ. ເຮັດໃສ່ດ້ວຍຕົກເວັນນີ້ມັນຫຼຸດເຮັດ. ອໍ ຖືວ່າບັນຍາກາດຖືວ່າດີເດ້ ຍາມມື້ເຊົ້ານະ ພູຜາປ່າໄມ້. ບັດນີ້ເຮົາຊິເດີນທາງໄປຖ່າຍຄລິບຊົນນະບົດ ໝູ່ບ້ານທາງໜ້ານີ້ບັດນີ້. ເປັນອີ່ຫຍັງອັນນີ້ ອີ່ຫຍັງເປັນຫຍັງແນວນີ້? ໃສ່ເຂົ້າຍ່າງກໍເປັນເນາະ. ໂອ້ ເປັນຈັ່ງໃດອ້າຍນ້ອງເຮົາ? ໂອ້ ສະພາບແຕ່ລະຄົນ ຄັກອີ່ຫຼີ ມາອາບຂີ້ຝຸ່ນ ອາບຂີ້ຝຸ່ນເລີຍ. ເບິ່ງສ່ຽວເຮົາເດ້ບາດນີ້. ໂອ້ ເຮີ້ຍ ທາຄຣີມອີ່ຫຍັງມາ? ມັນຄືແດງຄັກແທ້. ຮະ? ມັນຄືແດງຄັກແທ້. ຄຣີມອົບຜິວ ຕ້ອງເບິ່ງເສື້ອນີ້ປ່ຽນສີແລ້ວ. ໂອ້ ໝວກກະເພທຸກຄົນເອີຍ. ຄັກແລ້ວນະ ອ້າຍໃຈເຮັດນີ້. ຂີ່ໄລ່ຫຼັງກັນຢູ່. ໂອ້ ເສື້ອຄືວ່າເຫັນສີຂາວໆນະຕອນນະ. ບໍ່ ຕອນນີ້ມັນປ່ຽນສີສ່ຽວ ຄືຊື້ມາມັນປ່ຽນສີໄດ້ເສື້ອນີ້ ປ່ຽນສີໄດ້ເດ້ນີ້ນະ. ໂອ້ ຄັກອີ່ຫຼີເວີຍ. ຫາບ່ອນເບິ່ງກະເປົານີ້. ປ້າ ເຮີ້ຍ ກະເປົານີ້. ໂອ້ ຄຳໝົດເດ້ ມັນຕິດເນາະ. ຄຳ ມີແຕ່ທອງຄຳໝົດເລີຍເດ້ນີ້. ມັນຕິດເຕັມໝົດເລີຍ. ໂອ້ ເຮັດແນວໃດນີ້ ຫັນໃຈກະ ໄດ້ຖິ້ມເລີຍລະເສື້ອ ເຂົາເບິ່ງເອົາແຫຼະ ໄດ້ຖິ້ມເລີຍເສື້ອນີ້ ເຂົາເບິ່ງ ຊັກໄດ້ ຊັກອອກຢູ່ເຮີ້ຍ. ມັນມີວິທີໜຶ່ງ ແຊ່ໄຮເຕີກັບອັນແຟັບປົນກັນ. ໂອ້ ໄຮເຕີນີ້ບໍ່ໄດ້. ຮະ? ທາສີ ບໍ່? ສີດຳນີ້ບໍ່ໄດ້. ບໍ່ໄດ້ ປະດັບປະດາ ແຕ່ວ່າລອງແຊ່ເບິ່ງແນວໃດ ແຊ່ໄດ້ ໄດ້ ໄດ້ ອອກຢູ່ ອອກ ຂາວຄືເກົ່າ ແຕ່ວ່າມັນຊິເປັນອັນ ໂຕນີ້ມັນຊິເປັນແດງໆ ຂອງ ມັນຊິມີສີທອງຄຳປົນໆມາໜ້ອຍໜຶ່ງ. ມີສີທອງຄຳປົນມາໜ້ອຍໜຶ່ງ ຄັກແລ້ວນະ. ໂອ້ ມັນຄືການ ທາຄຣີມກັນແດດ. ເຮົານີ້ກວ່າໝູ່ແລ້ວເນາະ ໃນກຸ່ມນີ້ເນາະ ເຮົານີ້ເປື້ອນກວ່າໝູ່. ເຮົານັ່ງຢູ່ທາງຫຼັງນະ ເຮົາຍັງເປື້ອນກວ່າໝູ່ເວີຍ ທາງຫຼັງເອງ. ນາຍຊື້ໜໍ່ໄມ້ຊ່ອຍນ້ອງນີ້ ຊິພັນລາວຢ້ານນະ ລາວອາຍແມ່ນລາວຢ້ານ. ເບິ່ງໜໍ່ໄມ້ເດີ ບັກຫຼາຍທຸກຄົນເອີຍ. ໜ້ອຍບໍ່ເຮີ້ຍ ສະບາຍດີ FC ນະເຮີ້ຍ ສະບາຍດີ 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 ຊວນ ຊວນ ຢືມກ່ອນ ຊື້ໄປໄວ້ແກງໄວ້ຫຍັງນີ້ ນີ້ລະ. ໄອ້ລະ ອາມອມ ອາມອມ ນາຍ ລາວວ່າແມ່ນຫຍັງວະ ບໍ່ຢາກ ໃຊ້ມີຖົງບໍ່ເຮີ້ຍ? ເມື່ອກີ້ນີ້ເຮົາຂີ່ລົດມາເຮີ້ຍ ນ້ອງເຮັດຈັ່ງຊີ້ ເຮັດໄດ້ ບາຍບາຍ ເຮົາກັບລົດມາ ກັບລົດມາ ມັນແລ່ນຂຶ້ນກອງ ແລ່ນແລ້ວປົບເອົາໝູ່ບຶ້ງເລີຍ. ອີ່ຫຼ້າເອີຍ ຄັກແລ້ວ ຄັກແລ້ວ ແບບໂຕໜູເລີຍ ແບບໂຕໜູເລີຍ ປົບເຂົ້າປ່າ. ອັນນີ້ໄດ້ໝໍ້ໜຶ່ງນີ້. ບໍ່ ເຮົາຄິດວ່າເຫັນນ້ອງປອກໜໍ່ໄມ້ແລ້ວຢາກຊື້ໜໍ່ໄມ້. ເຮີ້ຍ ນ້ອງໆກໍວ່າ ກູບໍ່ໜ້າເອີ້ນເລີຍ. ເຂົາເຈົ້າບໍ່ຢາກຂາຍບໍ່ຈັກ ບໍ່ ຢາກຂາຍ ບໍ່ແມ່ນ ລາວຢາກຂາຍ 10 ພັນ. ອີ່ຫຼ້າຊິຂາຍບໍ່ລະ? ເອົາລະ ໃນ ປະລະໃນ 10 ພັນນະ ດອກເຄີຍ ແນວຫຍັງເຮີ້ຍ ເອົາໄວ້ນີ້ ເຂົາເຈົ້າບອກເອົາໄວ້ນີ້ ເອົາໄວ້ນີ້. ອັນນີ້ຖົງເຈົ້ານີ້ໄດ້ໃສ່ໃຫ້ອ້າຍເລີຍບໍ່ນີ້ ອີ່ຫຼ້າ? ປະ ປະໄປເລີຍ. ເຮີ້ຍ ມີຖົງບໍ່? ມີຖົງໃສ່ບໍ່? ແປວ່າຫຍັງນະ ຢາຈີດ? ບໍ່ມີ ບໍ່ມີ. ເຍີ ຂາຍທັງຖົງເລີຍບໍ່? ນະລະເມີໃໝ່ 10 ພັນນະ. ເອົາລະ ໜໍ່ໄມ້ໜ້ອຍດຽວ ນະລະເມີໃໝ່ ແກງໄດ້ຢູ່ເຮີ້ຍ. ໃຫ້ແກງ ເອົາໃຫ້ເຂົາເດັກນ້ອຍຊິເປັນຫຍັງ ເອົາເງິນໃຫ້ເຂົາເທົ່າໃດ. ບໍ່ນະ ເຮົາຢາກໄດ້ໜໍ່ໄມ້ນີ້ນະ ດຽວນີ້. ໄດ້ໜໍ່ໄມ້ບໍ່? ເອີ ເຮົາຢາກໄດ້ໜໍ່ໄມ້ນີ້ແຫຼະບັນຫາ. ເບິດແລ້ວໜໍ່ໄມ້ນຳໝູ່ເຈົ້ານະ ເບິດແລ້ວ. ອາດ ແຍະແລ້ວ. ຊື້ອາດບໍ່? ໃຜມີຖົງວະ? ໃສ່ກະຕ່າໝໍທິດກໍໄດ້ເນາະ. ໄດ້ໝົດ. ເອີ ໄປຮອດນອກຈັ່ງນະ ເຮົາຢາກຊື້. ບໍ່ ໝູ່ຈະຊື້ໄດ້ກໍອາດບໍ່? ອາດ ລົງມານະອາດ. ເອົາບໍ່ ເຈົ້າເກັບໃສ່ຖົງນີ້ ຊິເອົາໄປເທໃສ່ກະຕ່າລົດນະ ຊິເອົາໄປເທໃສ່ກະຕ່າລົດ. ອາດ ລົງມານະ ຂ້ອຍອາຍນະ ຜູ້ດຽວຂ້ອຍຢູ່ນີ້. ບໍ່ໃຈກໍຫຍອກນ້ອງຢູ່ ແລ້ວຜູ້ນັ້ນແລ່ນປົກກະເທິງ ໂອ້ຍ ພີ່ນ້ອງ. ອາດ ລົງມານະອາດ. ຫຍອກນ້ອງ ເມື່ອກີ້ນີ້ ເຮົານະຄິດວ່ານ້ອງນະຕ້ອງການຢາກຂາຍໜໍ່ໄມ້ ກໍຄືສອງຄົນເຮົາຂີ່ລົດມາແຕ່ພຸ້ນເນາະ ກະທາງບ່າວໃຈບ່າວທີ ບາຍບາຍບາດນີ້ ນ້ອງເຮັດບາຍບາຍຊິສອງຄົນເລີຍໄດ້ເບິດສອງຄົນ ພໍເຮົາເບຣກລົດນີ້ ຕົກໆ ເອີຍ ບ່າວໃຈ ເອີຍ ເອີຍ ອີ່ຫຍັງອັນນີ້ ລົ້ມ ລົ້ມ ໂອ້ໂຫ ມັນເຈື່ອນນີ້ ຕາຍລະ ເມົາແດດບໍ່ ຫຼືເມົາຂີ້ຝຸ່ນ? ເມົາຫົວນີ້ແຫຼະ ເມົາຫົວ ຫົວແທ້ຫົວວ່າ ມາພີ້ ພີ້ ເອົາລະ ເອົາລະ ເອີຍ ໂຢ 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 ໄປໄດ້ເລີຍ ພີ້ ໄປໄດ້ເລີຍ ມາ ເລີຍ ນັ້ນແຫຼະ ເອົາເຮີ້ຍ ຈັບມາເລີຍ ໂອ້ຍ ນີ້ບໍ່ ຈັບນີ້ ເອົາ ຈັບນັ້ນກໍໄດ້ ເອົາ ເທເລີຍ ໃສ່ກະຕ່າລົດບ່າວທິດ ດຽວໄປຮອດພຸ້ນແຫຼະ ກໍພໍແກງໝໍ້ໜຶ່ງໄດ້ນີ້ໄດ໋ ໄດ້ຢູ່ ເຮົາຊື້ເຂັດຂອງເຄັມໃສ່ເດ້ ຂອບໃຈເດີກະທົງ ອ້າຍເອົາເລີຍເດີ ໄດ້ຢູ່ປະມານໝໍ້ໜຶ່ງເນາະ ເຂົາຫາທາງນີ້ແຫຼະເນາະ ດຽວເຮົາເຊົາເມື່ອຍກ່ອນ ຂອບໃຈເດີຫຼານເດີ ແຖມກະທົງ ເອົ້າເຮີ້ຍ